ງເດືອນ 5 ນີ້ ຮັງເຜິ້ງເດືອນ 5 ພີ່ນ້ອງ. ຄັບ ສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ ມື້ນີ້ສະບາຍດີຍາມແລງພີ່ນ້ອງ. ມື້ນີ້ຊິພາພີ່ນ້ອງມາປະຈົນໄພວ່າຊັ້ນ ເອົາເຜິ້ງເນາະ. ແຕ່ກີ້ກໍເຄີຍເອົາຕະຫຼອດພີ່ນ້ອງ ກໍບໍ່ໄດ້ເອົາດົນແລ້ວ ອັນນີ້ກໍມາລຸ້ນກັນໄປເນາະພີ່ນ້ອງ. ນີ້ຮັງເຜິ້ງພີ່ນ້ອງ ຮັງເຜິ້ງ ພີ້ໆ ເບິ່ງພີ້ ນີ້ພີ່ນ້ອງ ກັບພໍ່ແຕ້ຄືເກົ່ານີ້. ນ້ອງເອີຍ ເຜິ້ງສົດໆເລີຍພີ່ນ້ອງ ຮັງເຜິ້ງນີ້ ບັກໃຫຍ່ນີ້. ຈັດໄປກັບພໍ່ແຕ້ມື້ນີ້ພີ່ນ້ອງ ສົດໆ ເອົາຍາມແລງ ໃກ້ຊິຄ່ຳແລ້ວ. ພີ້ມັນແຈ້ງ ພີ້ມັນເຫັນ ນີ້ ແຖວແຄມນາ ແຄມໄຮ່ແຄມນານີ້ແຫຼະພີ່ນ້ອງ ຮັງບັກໃຫຍ່. ພຸ້ນກໍໄປໃຊ້ໄພ້ອູດເອົານະພີ່ນ້ອງ. ຮັງເຜິ້ງມັນມີຜູ້ຖືມົນມາຢູ່ດອກ. ຈັດໄປເລີຍພີ່ນ້ອງເອີຍ. ຕິດຕາມກັນໄປ ລຸ້ນກັນໄປ. ຊິດັງໄຟແລ້ວ. ເຂົ້າມາໂລດ ໃກ້ໂລດ ນີ້ ເອົາໄປ ນີ້ ແຕະໄປເນາະ ບໍ່ ສູດບ້ານນອກນະພີ່ນ້ອງເອີຍ. ຖ່າຍຢູ່ນີ້ແຫຼະ. ຄ່ອຍລົງມາໂລດແລ້ວເຈົ້າ. ເອົາໄປລັດທາງນັ້ນເດີ ເອົາເດີຜ້າ. ແມ່ມັນຈະປັດອອກເລີຍ ຮັງມັນ ໂອ້ ນ້ຳຢູ່ໃນກະຖັງເນາະ. ເມື່ອຍັງຫຼຸດກັນໄປພີ່ນ້ອງ ຕ້ອງໃຈເຖິງເດ້ ເວລາແມ່ມັນຕອມຈະບໍ່ຕ້ອງຢ້ານມັນ. ຫຼາຍເກີນທົນ. ແມ່ມັນຫຼາຍໂພດເນາະ ພີ່ນ້ອງເອີຍ. ບໍ່ໃຫ້ແມ່ມັນຕາຍເນາະ ໄປເຮັດຮັງໃໝ່ເນາະ. ເອົາແຕ່ຫົວໜ່າມມັນ ເອົາຮັງມັນເນາະ. ມັນຈະຈອດດ້ວຍນີ້. ມັນຈະຈອດແລ້ວ ນັ້ນນະ. ແມ່ມັນຫຼາຍເກີນໄປ ມັນບໍ່ອອກເນາະ. ນີ້ມັນກໍຫ່ວງຫາງມັນເນາະ ນ້ອງເອີຍ. ຖືວ່າສຳເລັດເສັດສິ້ນ. ພັງເບິ່ງອັນ ປັ້ນຫົວໜ່າມມາເດີພີ່ນ້ອງເດີ ແລກແຫຼະ ນ້ອຍເນາະ. ອ່ະ ມົກຂອບໃຈຕິດຕາມຮັບຊົມພີ່ນ້ອງ. ຢຸດບໍ່? ຮັງມັນບັກໃຫຍ່ພີ່ນ້ອງເອີຍ ນ້ຳເຜິ້ງເດືອນ 5 ແທ້ໆນີ້. ເດືອນ 5 ນີ້ ຮັງເຜິ້ງເດືອນ 5 ພີ່ນ້ອງ. ນີ້ເອົານ້ຳມັນບາດນີ້ພີ່ນ້ອງເອີຍ. ເອົາປິດ ເນາະ. ໂອເຄ ມາໃກ້ໆນີ້ ຍ້ອຍລົງນີ້ ນ້ຳເຜິ້ງສົດໆ. ອັນນີ້ແຫຼະ ນ້ຳເຜິ້ງເດືອນ 5 ພີ່ນ້ອງເອີຍນີ້. ໂອ້ຍ ພີ່ນ້ອງ ໂອ້ຍ ສຸດຍອດ ສຸດຍອດ. ຫັ້ນແມ່ມັນໄຕ່ທາງຂ້າງຫັ້ນ ຢ້າມແຫຼະ. ເອົາໄວ້ເດ້ ອັນນັ້ນມັນຫາ ຖິ້ມລົງກະທັງຄືເກົ່າ ຢ່າໄປຖິ້ມເດ້. ເບິ່ງດູຜູ້ແມ່ມັນກໍກ້ອງ.